ອງສັງຂານມາແລ້ວ ນ້ອງສັງຂານມາແລ້ວ ເຫັນບໍ່ ເຫັນບໍ່ພີ່ນ້ອງ ພີ່ນ້ອງເອີຍ ໂອ້ ອັນນີ້ແຫຼະຄວາມຍິ່ງໃຫຍ່ອະລັງການຂອງພິທີແຫ່ນາງສັງຂານທີ່ຫຼວງພະບາງນະພີ່ນ້ອງ. ວ້າວ ເດ້ ນາງສັງຂານກຳລັງຂຶ້ນແລ້ວພີ່ນ້ອງ ກຳລັງຂຶ້ນປະທັບ. ເດ້ ຄຳຫຼ້າເລືອກບໍ່ຜິດເລີຍພີ່ນ້ອງ ຂຶ້ນມານີ້ນະ ມາເບິ່ງຢູ່ບ່ອນນີ້ນະ ເພາະວ່າມັນໄດ້ເຫັນສົດໆນຳກັນເລີຍເດີພີ່ນ້ອງ. ໂອ້ຍ ຕາຮັກຕາແພງ ຄົນຫຼາຍແທ້ ຫຼາຍໆ. ລູກພະຍາກະບິນລະພົມທັງເຈັດ. ອໍ ຂຶ້ນເບື້ອງນັ້ນຫວາ ຫຼືວ່າຂຶ້ນເບື້ອງນີ້? ເອີ ກ່ອນຊິຂຶ້ນນັ່ງ ເພິ່ນກະໄດ້ມີການສົມມາເດີພີ່ນ້ອງ ມີການນອກ ເຫັນບໍ່? ນີ້ເປັນພະນາງສັງຂານເດີພີ່ນ້ອງ ສະບາຍດີເດີ ເວລານ້ອງນາງເນາະ. ດຶງເອົານ້ຳມາສັກ. ສະບາຍດີເດີ ສະບາຍດີ ອັນນີ້ຈະແມ່ນນາງສົງການ ງາມໆ ຄົນນັ້ນແຫຼະ. ເບີມັນຫຍັງ? ລຸກ ລຸກ ລຸກ. ອັນນີ້ກໍຈະເປັນນາງ ແຕ່ວ່າທີ່ຕົນກໍຈະໄດ້ມັນຮ້ອນ ກ່ອນຊິໄດ້ພີ່ນ້ອງ ມັນງ່າຍເນາະ. ຄົນກໍຫຼາຍ ຫຼາຍເດີພີ່ນ້ອງ ຫຼາຍແທ້ ຫຼາຍ ຫຼາຍ. ຄົນຈາກສາລະທິດ ຕັ້ງແຕ່ເໜືອຮອດໃຕ້ພີ່ນ້ອງ. ນີ້ກໍຈະເປັນຂະບວນນາງສັງຂານ ມື້ນີ້ກໍຈະເປັນແຫ່ລອງເນາະພີ່ນ້ອງເນາະ ແຫ່ໄປຫາວັດອະນາໄມ ວັດຊຽງທອງ. ນີ້ກໍຈະເປັນນາງບໍ່ແລ້ວເດີ ນາງບໍ່ກໍຮ້ອນ ຮ້ອນພີ່ນ້ອງເອີຍ. ຕອນນາງບໍ່ເດ້ເນາະ ໂອ້ຍ ຊິແຫ່ເມືອນີ້ປະມານຈັກຫຼັກ ບໍ່ຮູ້ເລີຍພີ່ນ້ອງ. ເບິ່ງນາງສັງຂານນີ້ແຫຼະພີ່ນ້ອງ ງາມ ງາມບໍ່ເປີດ. ເລີ່ມແລ້ວພີ່ນ້ອງ ເລີ່ມແລ້ວ. ເຄື່ອນແລ້ວພີ່ນ້ອງ. ອັນນັ້ນຂະບວນນາງສັງຂານໄປແລ້ວ ຫຼັງຈາກນັ້ນກໍຈະເປັນກອງກຳລັງຕ່າງໆ ຂອງແຕ່ລະຂົງເຂດ ແຕ່ລະບ້ານນະພີ່ນ້ອງ. ຈະເປັນກອງກຳລັງ. ພີ່ນ້ອງ ເປັນແຕ່ລະບ້ານເນາະ ຈະເປັນຊົນເຜົ່າລາວລຸ່ມ ລາວເທິງ ລາວສູງ ປະມານນີ້. ເບິ່ງນຳກັນນະພີ່ນ້ອງເນາະ. ຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານເດີ. ມື້ນີ້ຄຳຫຼ້າກໍເກັບພາບບັນຍາກາດແຫ່ນາງສັງຂານໃນມື້ວັນທີ 14 ເດືອນ 4 ປີ 2026 ມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າດ້ວຍເດີພີ່ນ້ອງເອີຍ ເພື່ອຈະໄດ້ນຳຄລິບງາມໆມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ຂອບຄຸນມາກນະຄະ. Thank you so much. ບາຍບາຍ. ໂຊກດີໝົດທຸກຜູ້ທຸກຄົນເດີ. ຂອບຄຸນມາກໆຄ່ະ. ໂຊກດີປີໃໝ່ ໃຫ້ລ່ຳໆລວຍໆ ຄິດຫວັງສິ່ງໃດກໍຂໍໃຫ້ໄດ້ດັ່ງປາດຖະໜາເນາະ.